ໜູຫວາຍ ອັນນີ້ເຂົາເອີ້ນວ່າໜູຫວາຍເນາະ. ສຸດທ້າຍເຮົາກໍໄດ້ ສະບາຍດີ ຢູ່ກັບຂ້າພະເຈົ້າຄົນຈົນສະຕູດິໂອ. ຄລິບນີ້ຈະພາໄປຢາມກັບ ເຮົາໄດ້ໃສ່ກັບດັກວາງໄວ້ໃນບ່ອນເຮົາອອຍໜູເນາະ ອອຍໜູ. ອັນນີ້ຈະເບິ່ງສະພາບທາງໄປເນາະ ກໍຄ່ອນຂ້າງຫຍຸ້ງຍາກ ເຂົ້າໄປອອຍໃສ່ນ້ຳປ່າຫຼາງ. ຊິພາໄປເບິ່ງນຳກັນວ່າຊິໄດ້ຈັກໂຕ. ຈັ່ງໃດ ທາງນີ້ບໍ່ໄດ້. ນີ້ສະພາບກັບເຮົາໃສ່ ເຮົາກໍຖົມຖືຄ່ອນຂ້າງວ່າລະອຽດ ເຫັນແຕ່ຕອນມັນຕອນນີ້ເນາະ ແຕ່ກໍບໍ່ຖືກ. ຫຼັງນີ້ເປັນຈັ່ງໃດ ໂດນແລ້ວ ແຕ່ຫຼັງນີ້ຢູ່ໃກ້ໆບໍ່ໄດ້. ອັນນີ້ຄືສະພາບອາຫານມັນຂອງເຮົາເນາະ ອັນນີ້ກໍໄດ້ຄືກັນນີ້ ສະພາບໜູຖືກກັບເນາະ. ອັນນີ້ເຮົາຈະກູເລີຍ. ເຮົາຈະພາໄປເບິ່ງນຳກັນ. ອັນນີ້ກໍຄືຫຼັງທຳອິດເນາະ ຈັກໜ້ອຍເຮົາຈະກູມາພ້ອມ. ໄດ້ຕົວດຽວ ສອງໂຕ. ໂອ້ ຫຼັງນີ້ບໍ່ເຫັນລະ. ໂອ້ ຢູ່ທາງນີ້. ອັນນີ້ກໍຄືສະພາບໜູເນາະ ໂອ້ ໜູນ້ອຍເນາະ ຍັງບໍ່ແມ່ນໜູຫວາຍ. ຊ່ວງນີ້ກໍຄືວ່າມີກັບຢູ່ເຈັດຫຼັງ ໄດ້ສີ່ໂຕ. ຕອນນີ້ເຮົາກໍໄດ້ມາເຖິງຈຸດທີສອງກັນແລ້ວເນາະ ເຮົາຈະລົງເບິ່ງນຳກັນ. ຕອນນີ້ກໍຈຸດທີສອງຈະມີຢູ່ສາມຫຼັງ ລົງເບິ່ງນຳກັນວ່າເປັນຈັ່ງໃດ. ຈຸດທີສອງເປັນຈັ່ງໃດ? ໂອ້ ຈັ່ງໃດເພິ່ນວ່າ ຫຼັງນີ້ກໍໃສ່ນ້ຳຫານ ນີ້ຫາຍແວບແລ້ວ. ໂອ້ ນີ້ ຈຸດ ຮຽບຮ້ອຍ. ໂອ້ ໜູທຳມະດາ. ອັນນີ້ຄືໜູ ສະພາບໜູຖືກກັບເນາະ. ໂອ້ ໂລນທຸກຫຼັງ ໄດ້ທຸກຫຼັງ ແຕ່ວ່າໂຕນ້ອຍບໍ່ແມ່ນໜູຫວາຍ. ອັນນີ້ກໍໄດ້ ອັນນີ້ກໍຖືກ ສະພາບໜູນີ້. ຕອນນີ້ເຮົາກໍໄດ້ລົງມາຫາ ດຽວນີ້ເຮົາກໍໄດ້ມາຮອດຈຸດທີສາມເນາະ. ເຮົາໄປເບິ່ງເສັ້ນທາງວ່າມັນຫຍຸ້ງຍາກສ່ຳໃດ. ທີສາມໄດ້ບໍ່ໜູຫວາຍ? ໂອ້ ຕົວໜຶ່ງນີ້ ຮຽບຮ້ອຍ. ຕົວໜຶ່ງຕົກມາທາງນີ້ ຍັງບໍ່ແມ່ນໜູຫວາຍ ຍັງບໍ່ແມ່ນໜູຫວາຍ. ກອງນີ້ມີຫຼັງໜຶ່ງ. ໂອ້ ຫຼັງນີ້ບໍ່ໄດ້ ຕາຈັນຂະໜາດຫຼັງນີ້ ງາມຂະໜາດ. ແລະອີກຫຼັງໜຶ່ງ ໂອ້ ບໍ່ແມ່ນໜູຫວາຍເວີຍ ເສຍຫຼາຍເວີຍ. ຕອນນີ້ເຮົາກໍມາເຖິງຈຸດສຸດທ້າຍ ກັບທີ່ເຮົາຈະຍາມຍັງອີກຫ້າຫຼັງ. ເຮົາໄປເບິ່ງຟອມກັນເລີຍ ວ່າຈະໂດນໜູຫວາຍບໍ່? ໜູຫວາຍເປັນຈັ່ງໃດ? ຫ່ານມັນຢູ່ ຕອນນີ້ຄືຫ່ານຂອງມັນ. ໂອ້ ແລ້ວແລ້ວ ໜູຫວາຍ. ໂອເຄ ແລ້ວແຫຼະ ໜູຫວາຍ ໜູຫວາຍ ເສັດໂລນລະ. ນີ້ໜູຫວາຍ. ວ້າວ ອັນນີ້ເອີ້ນວ່າໜູຫວາຍເນາະ. ສຸດທ້າຍເຮົາກໍໄດ້ຕາມສິ່ງທີ່ເຮົາຕ້ອງການນະເນາະ ກໍຄືໜູຫວາຍຕົວນີ້ເນາະ ໜຶ່ງໂຕ. ເຮົາຈະພາໄປເບິ່ງພາໆໄປນຳກັນກ່ອນ. ຕົວນີ້ສີແດງ ແຕ່ບໍ່ແມ່ນໜູຫວາຍຕົວນີ້. ໜູເຂົາຈີ່ເຮົາໃສ່ນ້ຳຫ່ານນີ້ ມັນຕົກລົງ. ສະພາບມັນກິນກໍຖືວ່າຫຼາຍສົມຄວນ ມີຫອມໃນພ້ອມ. ໂອເຄ ມື້ໜ້າເຮົາຈະມາໃສ່ອີກ ຫຼັງໜຶ່ງໃສ່ໜຶ່ງ. ໂອ້ ຫຼັງນີ້ໄດ້ແຕ່ຫາງ ປະໂທ ໄດ້ແຕ່ຫາງ. ໂອ້ ເສຍຫຼາຍ ແຕ່ໜູທຳມະດາ. ຍັງອີກສອງຫຼັງ. ໂອ້ ຫຼັງນີ້ກໍບໍ່ໄດ້. ໂອ້ ລັນໝົດຢູ່ນີ້. ເປັນອັນໃດວະ? ເປັນໄດບໍ່ໄດ້ວະ? ບໍ່ເຫັນຂົນເດ້. ບໍ່ມີຂົນ. ອັນນີ້ກໍລັນຄືກັນ. ໂອ້ ບໍ່ໄດ້. ໜຶ່ງ ສອງ ສາມ ສີ່ ຫ້າ ໂອ້ ເຈົ້າຢາກແທ້ ຫົກ ເຈັດ ແປດ ເກົ້າ 10 11 20 ຫຼັງ ໄດ້ 12 ໂຕ. ໂຕນີ້ກໍຄືໜູຫວາຍເນາະ ຮຽບຮ້ອຍ ໄລ່ໄປແລ້ວ 12 ໂຕ. ນີ້ເລີຍ. ໂອ້ ໄດ້ແຕ່ໜູຢ່າງດຽວ ໃສ່ຖົງໄວ້ກ່ອນ. ທີນີ້ຈະບໍ່ໄດ້ ໄລ່ກໍຈະອາດຈະບໍ່ຫຼາຍສ່ຳນີ້. ອັນນີ້ເຮົາອອຍໄວ້ກໍຄືວ່າ ມັນຈະມີຈຸດຂອງມັນ ມັນຈະຮູ້ວ່າຈຸດນີ້ມີອາຫານ ມັນຈະມາໂຮມໃນຈຸດນີ້. ເຮົາຈະເອົາກັບມາຢາຍໃສ່ນີ້ ມັນຈັ່ງໄດ້. ຖ້າເຮົາໃສ່ທົ່ວໄປໂດຍທີ່ເຮົາບໍ່ໄດ້ອອຍນີ້ ເປີເຊັນມັນກໍຈະໜ້ອຍກວ່ານີ້ເນາະ. ອັນນີ້ກໍຖືວ່າໄດ້ລະ ແຕ່ວ່າຍັງບໍ່ໄດ້ກະຮອກ. ເອົາ ຄລິບນີ້ກໍຂໍຈົບສ່ຳນີ້ເນາະ. ເປັນຈັ່ງໃດກໍໄປຕິດຕາມ EP ຕໍ່ໄປ.